ຫ້ອງວ່າການເມືອງປະທຸມພອນ ປະເມີນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025. ກອງປະຊຸມປະເມີນຜົນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ຂອງໜ່ວຍພັກຫ້ອງວ່າການເມືອງປະທຸມພອນ ແຂວງຈຳປາສັກ ປະຈຳປີ 2025 ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 18 ພະຈິກ ປີ 2025 ທີ່ຜ່ານມານີ້ ຢູ່ທີ່ຫ້ອງປະຊຸມຂອງຫ້ອງວ່າການເມືອງ ໂດຍການໃຫ້ກຽດເປັນປະທານຂອງສະຫາຍ ແກ້ວຕາ ຍະວົງສາ ຮອງເລຂາພັກເມືອງ, ປະທານອົງການກວດກາພັກລັດເມືອງ, ເຂົ້າຮ່ວມມີສະຫາຍ ສົມຈິດ ແພງສະຫວັດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ສະຫາຍ ຄຳສອນ ກິດຕິພັນ ກຳມະການພັກເມືອງ, ເລຂາໜ່ວຍພັກ, ຫົວໜ້າຫ້ອງວ່າການເມືອງພ້ອມຄະນະ, ມີບັນດາສະຫາຍຄະນະກຳມະການປະເມີນຜົນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນຂັ້ນເມືອງ ພ້ອມດ້ວຍສະມາຊິກພັກທັງໝົດພາຍໃນໜ່ວຍພັກດັ່ງກ່າວເຂົ້າຮ່ວມ. ໃນກອງປະຊຸມ, ສະຫາຍ ຄຳສອນ ກິດຕິພັນ ກຳມະການພັກເມືອງ, ເລຂາໜ່ວຍພັກ, ຫົວໜ້າຫ້ອງວ່າການເມືອງ ໄດ້ຂຶ້ນຜ່ານບົດສະຫຼຸບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ແລະ ຜ່ານທິດທາງແຜນການປີ 2026 ໃນຕໍ່ໜ້າ. ໃນໜຶ່ງປີຜ່ານມາ, ຄະນະໜ່ວຍພັກຫ້ອງວ່າການເມືອງ ໄດ້ເອົາໃຈໃສ່ນຳພາຊີ້ນຳສະມາຊິກພັກທີ່ຢູ່ໃນຄວາມຮັບຜິດຊອບຂອງຕົນ ໃຫ້ເອົາໃຈໃສ່ປະຕິບັດໜ້າທີ່ວິຊາສະເພາະໃນແຕ່ລະດ້ານຢ່າງມີຜົນສຳເລັດ ແລະ ມີປະສິດທິພາບສູງ. ໜ່ວຍພັກຫ້ອງວ່າການເມືອງມີຄະນະໜ່ວຍພັກສາມສະຫາຍ, ຍິງໜຶ່ງສະຫາຍ, ມີສະມາຊິກພັກທັງໝົດ 21 ສະຫາຍ, ຍິງ 10 ສະຫາຍ, ໃນນັ້ນສະມາຊິກພັກສຳຮອງໜຶ່ງສະຫາຍ. ໃນປີ 2024 ທີ່ຜ່ານມາ, ໜ່ວຍພັກຫ້ອງວ່າການເມືອງໄດ້ຮັບການຈັດແບ່ງປະເພດແຂວງ, ໄດ້ຮັບນາມມະຍົດໜ່ວຍພັກປອດໃສເຂັ້ມແຂງໜັກແໜ້ນ. ໜ່ວຍພັກຫ້ອງວ່າການເມືອງມີສາມຈຸພັກທີ່ຂຶ້ນກັບ, ເຊິ່ງປະກອບມີ ໜຶ່ງ ຈຸພັກບໍລິຫານຈັດຕັ້ງ ແລະ ກວດກາ, ສອງ ຈຸພັກຄົ້ນຄວ້າສັງລວມ, ສາມ ຈຸພັກກໍ່ສ້າງຮາກຖານການເມືອງ. ລະດັບການສຶກສາ, ລະດັບວິຊາສະເພາະ, ລະດັບທິດສະດີ, ໄດ້ສ້າງເງື່ອນໄຂໃຫ້ສະມາຊິກພັກ, ພະນັກງານໄດ້ຮັບການບຳລຸງຍົກລະດັບທິດສະດີການເມືອງກວມ 100 ເປີເຊັນ, ຊັ້ນສູງສາມສະຫາຍກວມ 14.28 ເປີເຊັນ, ຊັ້ນກາງສີ່ສະຫາຍ, ຍິງສອງສະຫາຍກວມ 19 ເປີເຊັນ, ຊັ້ນຕົ້ນເຈັດສະຫາຍ, ຍິງຫ້າສະຫາຍກວມ 33 ເປີເຊັນ, ບຳລຸງເຈັດສະຫາຍ, ຍິງສາມສະຫາຍກວມ 33 ເປີເຊັນ. ນຳພາດ້ານວິຊາສະເພາະ, ຫ້ອງວ່າການເມືອງມີສາມໜ່ວຍງານຄື ໜ່ວຍງານຄົ້ນຄວ້າສັງລວມ, ໜ່ວຍງານຈັດຕັ້ງບໍລິຫານກວດກາ, ໜ່ວຍງານກໍ່ສ້າງຮາກຖານ, ມີພະນັກງານລັດຖະກອນທັງໝົດ 23 ສະຫາຍ, ຍິງ 12 ສະຫາຍ. ນອກຈາກນັ້ນຍັງມີຜູ້ປະສານງານວຽກງານເກັບກູ້ລະເບີດ, ວຽກງານເຕັກໂນໂລຊີສື່ສານ ແລະ ວຽກງານພົວພັນການຕ່າງປະເທດ, ເຊິ່ງພະນັກງານລັດຖະກອນຂອງຫ້ອງວ່າການເມືອງໄດ້ຮັບການແຕ່ງຕັ້ງຈາກຂັ້ນເທິງ ເຮັດໜ້າທີ່ເປັນຜູ້ປະສານງານດັ່ງກ່າວກັບພະແນກການທີ່ກ່ຽວຂ້ອງຂອງແຂວງ. ໃນປີ 2025 ໄດ້ຕີລາຄາປະເມີນລັດຖະກອນຂອງຫ້ອງວ່າການເມືອງ ຈັດປະເພດດີຫຼາຍກວມ 100 ເປີເຊັນ. ຈາກນັ້ນຄະນະກຳມະການປະເມີນຜົນໜ່ວຍພັກປອດໃສເຂັ້ມແຂງໜັກແໜ້ນຂັ້ນເມືອງ ແລະ ສະມາຊິກພັກພາຍໃນໜ່ວຍກໍໄດ້ປະກອບຄວາມເຫັນຕໍ່ບົດສະຫຼຸບ ແລະ ບົດສຳຫຼວດການນຳພາລວມຂອງຄະນະໜ່ວຍພັກ ເພື່ອເຮັດໃຫ້ບົດສະຫຼຸບມີຄວາມສົມບູນຂຶ້ນຕື່ມ ເພື່ອນຳສະເໜີຄະນະພັກຂັ້ນເທິງຄົ້ນຄວ້າອະນຸມັດເປັນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນໃນປີຕໍ່ໄປ. ຕອນທ້າຍຂອງກອງປະຊຸມ, ສະຫາຍ ແກ້ວຕາ ຍະວົງສາ ຮອງເລຂາພັກເມືອງ, ປະທານອົງການກວດກາພັກລັດເມືອງ, ປະທານກອງປະຊຸມ ກໍໄດ້ມີຄຳເຫັນໂອ້ລົມ, ເຊິ່ງໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານ ແລະ ຜົນສຳເລັດໃນການຈັດຕັ້ງປະຕິບັດໜ້າທີ່ວຽກງານໃນໄລຍະໜຶ່ງປີທີ່ຜ່ານມາ. ພ້ອມນັ້ນຍັງໄດ້ເນັ້ນໜັກໃຫ້ຄະນະໜ່ວຍພັກຕ້ອງເພີ່ມທະວີຄວາມຮັບຜິດຊອບຕໍ່ການນຳພາຊີ້ນຳສະມາຊິກພັກ ໂດຍການສຶກສາອົບຮົມການເມືອງແນວຄິດ, ນຳເອົາແນວທາງນະໂຍບາຍຂອງພັກ, ນິຕິກຳຕ່າງໆຂອງລັດມາເຜີຍແຜ່ເຊື່ອມຊຶມໃຫ້ສະມາຊິກພັກເປັນປົກກະຕິ ແລະ ຕໍ່ເນື່ອງ, ຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງວິຊາສະເພາະທີ່ໄດ້ຮັບການມອບໝາຍຢ່າງປະດິດສ້າງ, ເປັນເຈົ້າການຍົກສູງຄວາມຮັບຜິດຊອບໃນການຈັດຕັ້ງປະຕິບັດກົດລະບຽບຂອງພັກ, ເອົາໃຈໃສ່ປັບປຸງກໍ່ສ້າງພັກໄປຕາມຫ້າຫຼັກການ, ສາມທິດນຳ ແລະ ສາມລັກສະນະຂອງພັກ, ເພີ່ມທະວີຄວາມສາມັກຄີເອກະພາບພາຍໃນພັກ, ຕັ້ງໜ້າຊອກຮູ້ຮ່ຳຮຽນ, ກຳໃຫ້ໄດ້ບັນດານິຕິກຳທີ່ຂັ້ນເທິງວາງອອກ, ປະຕິບັດໜ້າທີ່ວຽກງານດ້ວຍຫຼັກການສູນລວມປະຊາທິປະໄຕເປັນໝູ່ຄະນະ ແລະ ແບ່ງງານແບ່ງຄວາມຮັບຜິດຊອບເປັນອັນລະອຽດ. ສະໜັບສະໜູນໂດຍ ຮ້ານຄຳແດງໂມບາຍ, ຮ້ານໂທລະສັບຄົບວົງຈອນ, ຈຳໜ່າຍໂທລະສັບທຸກລຸ້ນ, ໂທລະສັບແອນດຣອຍທຸກລຸ້ນທຸກຍີ່ຫໍ້, ໂທລະສັບໄອໂຟນທຸກລຸ້ນທຸກຍີ່ຫໍ້, ຮັບປະກັນສິນຄ້າ, ບໍລິການຫຼັງການຂາຍແບບໃສ່ໃຈ, ສະຖານທີ່ບ້ານທາງແບງ 48 ເມືອງປະທຸມພອນ ແຂວງຈຳປາສັກ, ໂທ 020 979 7663 ມາເລືອກຊື້ໂທລະສັບລຸ້ນໃໝ່ກັບບໍລິການດີໆທີ່ຮ້ານຄຳແດງໂມບາຍ.